ສະບາຍດີ. ລຸ້ນນີ້ຈະເປັນອີກລຸ້ນທີ່ພົກພາສະບາຍເນາະ ສັ້ນອີກເນາະ ແຕ່ວ່າເລົາມັນສ່ຳກັນເດີ ເລົານີ້ເລົາ 50 ຄືກັນ ມັນຊຸບມາຮອດຈຸດນີ້ເນາະ ພຽງແຕ່ເຮົາຕັດໂຕເຫຼັກຫຸ້ມນີ້ ຫຸ້ມເລົານີ້ນະ ໂຕນີ້ໃຫ້ມັນສັ້ນລົງຊື່. ລຸ້ນນີ້ຈະເປັນລຸ້ນ M3 ເນາະ M3 ໂຕນີ້ຈະເປັນໂຕທັອບເລີຍນະ ປັບແຮງ ປັບແຮງ ປັບຄ່ອຍໂຕນີ້. ເອົາ ມາເບິ່ງຄ່າວໆທາງນອກກ່ອນເນາະ ໂດຍລາຍລະອຽດນະ ເຮົາຈະມາແນະນຳທ້າຍຄລິບອີກເນາະ ອະທິບາຍທ້າຍຄລິບອີກ. ເອົາ ລະມາເບິ່ງນຳກັນເນາະ ມາອະທິບາຍພາຍນອກກໍຈະເປັນຄ່າວໆສ່ຳນີ້ເນາະ. ໂຕນີ້ຈະເປັນລຸ້ນ M3 ນະ M3 ໂມ່ຈະໃສ່ນີ້ ໂມ່ໃສ່ໄດ້ 12 ລູກເນາະ. ປັບ ອັນນີ້ເປັນໂຕປັບແຮງ ປັບຄ່ອຍນະ ປັບແຮງ ປັບຄ່ອຍໄດ້. ຈະເປັນລຸ້ນທີ່ສັ້ນເນາະ ແຕ່ວ່າເລົານີ້ສ່ຳກັນ ແຕ່ວ່າໂຄງຮ່າງມັນຈະສັ້ນກວ່າ. ໂຕນີ້ຈະເປັນໂຕຖັງຄາບອນໃຫ້ເລີຍເດ້ ໂຕນີ້ນະ ຈະເປັນລຸ້ນທັອບໃຫ້ເລີຍ ຖັງຄາບອນໃຫ້ເລີຍ. ໂຕນີ້ຈະເປັນເວົ້າປັບໃນ ເວົ້າປັບໃນເນາະ ຈະປັບແຮງ ແຮງຫຼືຄ່ອຍກໍຕ້ອງ ໂຕນີ້ຈະປັບຢູ່ທາງຫຼັງເລີຍເນາະ ປັບໃນ. ນີ້ກໍກຽມຈັດສົ່ງໃຫ້ລູກຄ້າແລ້ວ ໂດຍລາຍລະອຽດລາຄາຫັ້ນ ສົນໃຈລະຕິດຕໍ່ມາ ລະທາງເຮົາຈຶ່ງແນະນຳອີກເທື່ອໜຶ່ງໃຫ້ເນາະ ເລື່ອງລາຄານີ້. ສະດວກສະບາຍນີ້ນະ ເບົານະ ໃສ່ຖັງຄາບອນລະເບົາຂຶ້ນ ປະມານ 2 ໂລ 2 ໂລປາຍໜ້ອຍໜຶ່ງ. ເລົາກໍຈະຍາວຄືກັນເນາະ ອັນນີ້ຈະເປັນເລົາມັນ ທຸກໆລຸ້ນມັນເປັນເລົາດຽວກັນເລີຍ ເລົາ 50 ສະມໍ ແລ້ວກະ 12 ກຽວນະ. ກໍຊິມີແຕ່ເທົ່ານີ້ເນາະ ໂດຍລາຍລະອຽດ ສົນໃຈແລ້ວຈຶ່ງຕິດຕໍ່ມາ ເຮົາຈະບອກລາຍລະອຽດເພີ່ມເຕີມໃຫ້ອີກເນາະ. ທາງເຮົາຈະປະກອບໃຫ້ ແລ້ວກໍເອົາໄປລອງຍິງໃຫ້ມັນເນາະ ລອງຍິງໃຫ້ມັນຖືກດີໆ ແລ້ວກໍຈະຖ່າຍເປັນຄລິບວິດີໂອລອງຍິງໃຫ້ລູກຄ້າເລີຍເນາະ. ປັບ 12 ເນາະ ຖືວ່າແຮງສົມຄວນແລ້ວ ປັບ 12. ໂດຍລວມເລື່ອງກ້ອງນີ້ນະ ເຮົາຈະໃຊ້ລຸ້ນໃດກໍໄດ້ນະ ເລື່ອງດິສໂຄກໍໄດ້ ຫຼືວ່າລຸ້ນ BSA ກໍໄດ້ນະ ແລ້ວແຕ່ລູກຄ້າມັກສົນໃຈນະ. ແຕ່ວ່າຖ້າເຮົາໃສ່ຖັງຄາບອນກັບປືນລົມເຮົາເປັນລຸ້ນທັອບແລ້ວນະ ເຮົາຈະໃສ່ລຸ້ນກ້ອງດີເລີຍນະ ເປັນລຸ້ນກ້ອງ BSA ຫັ້ນຈະຄົມຊັດກວ່າອີກນະ. ຮັບປະກັນເລີຍ ໄລຍະ 150 ແມັດລົງມາເນາະ ບໍ່ພາດເລີຍນະ ນີ້ນະ. ເອົາ ລາຍລະອຽດລະ ສົນໃຈລະຕິດຕໍ່ມາເດີ. ກຳລັງປະກອບໃຫ້ລູກຄ້າຢູ່ ສົນໃຈລະຕິດຕໍ່ມາເດີ.